ຊ່ວງນັ້ນມັນຍາມນານີ້ເດ້ ເດືອນ 6 ເດືອນ 6 ເດືອນ 7 ເດືອນ 7 ເດ້ຝົນຕົກ. ຢືມເພິ່ນຈັກລ້ານ? ປະມານ 6000 ນີ້ແຫຼະ. ປະມານ 6000 ກັບປະມານ 3 ລ້ານເນາະ. ເອີ ເພິ່ນເວົ້າວ່າຄັນເອົາມາໃຊ້ ປະມານ 3 ລ້ານ ເພິ່ນບໍ່ເອົາເດ້ ເງິນກີບນະ ເພິ່ນເອົາເງິນບາດຄືເກົ່າ. ແຕ່ນີ້ໃຊ້ເພິ່ນນະບໍ່ຕອນ? ຍັງແຫຼະ ບໍ່ທັນເວົ້າດອກ. ໄດ້ໄຟໃຫ້ເມຍເຍືອງ ແລ້ວກະໄດ້ໂທລະສັບໃຫ້ເພິ່ນຫຼິ້ນກ່ອນ. ເຮົາຊິຄ່ອຍຫາໄປພຸ້ນແຫຼະ. ເຮືອນນີ້ບໍ່ທັນເວົ້າດອກ ເຮັດກະຕອບກະແຕບພໍຢູ່ ຢູ່ໄປກ່ອນ. ເອົ້າ ກິນເຂົ້າແລ້ວກໍເຕີມເອັມນີ້. ປາໂທ້ ຂອບໃຈ ຂອບໃຈ. ເອົາ ໃຊ້ລູກນ້ອງ ເອົາໃຫ້ລູກນ້ອງນຳເອົາ. ບໍ່ນິວມາບໍ່ ບໍ່ນິວ? ເອົາ ເອົາ ບໍ່ໄດ້ ນ້ອງນິວ. ໂອ້ ຂຶ້ນແຕ່ວານນີ້ບໍ່? ວານນີ້ຂຶ້ນອັນດຽວນີ້ ຂຶ້ນໂຕນີ້ນະວານນີ້. ຂຶ້ນຕອນບ່າຍໆ ຕອນຄ່ຳ. ເຮົາເຮັດຫຼັງຮ້ານແລ້ວ ມື້ນີ້ຖືວ່າ ໄວຢູ່ເນາະ. ຕອນບ່າຍນີ້ຖືວ່າລົງວຽກບັດນີ້ແຫຼະ ຖືວ່າໃສ່ຄືແລ້ວເບິດແລ້ວ ຊິຫານເບິ່ງດັງເບິ່ງຫຍັງ ຕັດ ຕັດຫຍັງໃຫ້ເພິ່ນ. ດັງກໍເອົາໂຕນີ້ເລີຍບໍ່? ລອງຊອກເບິ່ງຊຸມສ້າງນັ້ນແຫຼະ ຕົວຍາວປະ ຄັນວ່າມັນບໍ່ພໍຈັ່ງໃສ່. ຊ່າງກຳລັງພັກກິນເຂົ້າທ່ຽງບໍ່? ລົມເຢັນຈ້ອຍໆແທ້ເນາະ. ເອົາເນາະພີ່ນ້ອງເອີຍ ເປີດຄລິບເປີດພາບມາ ຕອນນີ້ກໍຢູ່ບ້ານນ້ອງບຸນທະວີກັບນ້ອງສາຍຟ້າເພິ່ນເນາະພີ່ນ້ອງເອີຍ ມາແວະມາຫານ້ອງເພິ່ນກ່ອນພີ່ນ້ອງເອີຍ. ມື້ນີ້ກໍເດີນທາງມາກັບເມຍເນາະພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ອັນເດ້ຫານ້ອງບຸນທະວີກະເບິ່ງ ເອົາຂະໜົມໄປໃຫ້ເພິ່ນກະຢູ່ຢູ່ ຄິດວ່າບໍ່ຢູ່ ເອົາຂະໜົມໄປໃຫ້ນ້ອງເພິ່ນກັນ. ນ້ອງນິວມາກັບໃຜເດ້ ນ້ອງນິວນີ້ເນາະ? ອໍ ຄືນັ່ງກິນເຂົ້າຕາກແດດແທ້? ຮະ ສະບາຍດີເດີ. ໂດຍໆ ຄືນັ່ງກິນເຂົ້າຕາກແດດແທ້ນີ້ ຮະ? ພາໃຜມານຳນີ້? ຮະ? ໃຜນີ້? ນ້ອງຮັກ ນ້ອງຮັກ. ແມ່ນບໍ່? ໂອ້ ໂດຍໆ ໂດຍ. ຄືວານນີ້ຈະມາຄົນລະຄົນຕິນີ້? ມື້ວານນີ້ບໍ່ໄດ້ມາ ວານນີ້. ໂອ້ຍ ມື້ວານນີ້ພາ ໂດຍໆ ເພິ່ນມາແຕ່ບິດເນາະ. ໂດຍ. ໂອ້ຍ ຊິເວົ້າກໍເວົ້າບໍ່ຖືກເນາະ. ໂດຍ. ວ່າ ເວົ້າ ມາບໍ່ແມ່ນຜູ້ນີ້ ມາກັບຜູ້ຊາຍ. ໂດຍ. ຄັນບໍ່ແມ່ນປະທານປ້ອງນີ້ແມ່ນບ່າວຕູນ. ໂດຍ. ມາໝົດ. ເອົ້າ ແລ້ວລະບໍ່? ເອົ້າ ເປັນຫຍັງ? ໄປເດ້. ໂອ້ຍເນາະ ມາຜູ້ດຽວບໍ່ນ້ອງນິວ? ໂດຍ. ບ່າວຍາວເດ້ຫະ? ບ່າວຍາວເພິ່ນໄປສະຫວັນວ່າຊັ້ນ. ຫາ ແຕ່ຫາຊິມານີ້ບໍ່? ແມ່ນ. ມາແຕ່ 10 ໂມງພຸ້ນແຫຼະ. ມາແຕ່ 10 ໂມງ. ໂດຍ. ເຫັນເຈົ້າຢູ່ຊ້ອນກັບເມຍເຈົ້າ ກາຍໄປ. ກາຍໄປໃສ? ກາຍເມືອບ້ານເຈົ້າຕິບໍ່? ໂອ້ ມື້ເຊົ້ານີ້ ແມ່ນ ມາຕ້ອງເຫັນບໍ່? ຫຍັງ ຊົດນ້ຳຫຍັງອັນນີ້ ເປັນຕາແຊບຕານົວແທ້. ນ້ຳຕົ້ມຜັກ. ແມ່ນ. ໂອ້ ເຫັນມີເຫື່ອມີແຮງເລີຍວ່າ ມື້ໃດກໍກິນແຕ່ອາຫານ ຊົດນ້ຳບໍ່ໄດ້ ບໍ່ໄຫວ. ມານອນຢູ່ພີ້ລະບໍ່ເຈົ້ານະ? ນອນແລ້ວ ນອນຄືນ. ໃສນອນ ນອນຢູ່ໃສ? ເຕັນນະ. ນອນເຕັນໄດ໋. ແກງເຕັນຢູ່ ລົມພັດບໍ່ໄດ້ ຈະປີ້ນຢູ່ແລ້ວ ຫາແນວເຕັງໄວ້ຢູ່. ຄືບໍ່ຂຶ້ນມານອນເປັນໝູ່ນ້ອງສາຍຟ້ານີ້? ອັນນັ້ນເດ້ ມີຄົນໜຶ່ງນອນ ມາເຫຼືອນອນ. ເຈົ້ານອນຫັ້ນຜູ້ດຽວ ເຂົ້າກໍໜຶ້ງກິນເອງເດີ. ໂອ້ ທຳມະດາເລີຍເນາະ. ຄືບໍ່ເອົາເມຍມານອນໜຶ້ງເຂົ້າໃຫ້ກິນ? ເອີ ປະບໍ່ໄດ້ດອກ. ຮະ? ແດ່ງ່າຍຢູ່ພຸ້ນ. ແດ່ງ່າຍ ແດ່ໃນລູກກໍບໍ່ມີ. ໂອ້ ໄປຊວນແນວນັ້ນມັນກໍລິບແລ້ວ ຢູ່ພຸ້ນແລ້ວ ໃຄແນ່. ຍັງມີກໍບໍ່ຫຼາຍດອກ ເປັດໄກ່ ໝາຫັ້ນແລ້ວ ງົວ. ເອີ ລ້ຽງເກືອໄວ້ໃຫ້ ຢ້ານບໍ່ມີຜູ້ເກືອເຂົ້າເກືອນ້ຳມາ. ຢູ່ໃນບ້ານໃນເຮືອນຫັ້ນແຫຼະ ໄປເລີຍພັດບໍ່ມີຜູ້ປົກປັກຮັກສາພັດບໍ່ໄດ້. ມັນຜູ້ທີ່ກະເທີນ ລົດຕາຍບໍ່ ໂທຫາເຮົາມື້ນັ້ນ. ແມ່ນ. ໂທຫາເຈົ້າພ້ອມບໍ່? ແມ່ນ ໂທຫາຂ້ອຍພ້ອມໄດ້ນະ. ຕາຍແລ້ວ ຕາຍຢູ່ນີ້ເທື່ອໜຶ່ງແລ້ວ. ມັນເປັນແນວໃດ ມັນເປັນແນວໃດອາການ? ແຕ່ເກົ່າມັນຄວັນ ມັນຄວັນແລ້ວ ເບິ່ງແຕ່ຖ່າຍລີນໄວ້ ຢ້ານມັນ ສາຍລີນໃໝ່ໆມາໃນຮ້ານ ເຂົາວ່າ ໂອ້ ລົດພໍ່ເລີຍຄວັນແລ້ວວ່າ ຖ່າຍບໍ່ 600,000 ເພາະວ່າໄດ້ເງິນກ່ອນ ເຂົາວ່າ ໄປວຽກກ່ອນ ມາ ຄິດວ່າພໍໄດ້ເງິນແດ່ ຈັກລ້ານກໍຊິຊາຍດອກ ຈັກ 5-6 ແສນກໍຊິຈົ່ງໄວ້ໃຊ້ແດ່ ຜ່ານໝົດ ກັບມາ ໄປກ່ອນອີກ ຕາຍເຄາະ. ມັນເປັນແນວໃດ ມັນເປັນອາການ ມັນລູກສູບຕິດບໍ່? ມັນສະໄຫຼສະໄຫຼ ຄັນບໍ່ແມ່ນໂສ້ນ້ອຍຕົກ ແມ່ນລູກສູບ ເບິ່ງສະພາບການ. ກໍຄັນລູກສູບຕິດມັນກໍຕຶງເລີຍໄດ້ບໍ່? ເນາະ. ຕິດໄດ້ຢູ່ ກລອກໆ ຢູ່ທາງໜ້າລົດ ຕາບ່ອນນັ້ນ ດຽວ ຄັນລູກສູບຕິດນີ້ ມັນຢັນບໍ່ໄດ້ເລີຍເດ້ ມັນສະໄຫຼສະໄຫຼ ສະໄຫຼສະໄຫຼ ຄືແບບມັນເດີະໂສ້ເດີະຫຍັງຫັ້ນນະ. ຢ່າມັນບໍ່ຕິດ. ຍັງບໍ່ທັນໄດ້ແປງບໍ່? ບໍ່ແລ້ວ. ຍັງບໍ່ທັນໄດ້ເງິນເນາະ. ແມ່ນ ເຮັດງານ ແດ່ ຄືວ່າແປງກໍພັນດຽວນະເນາະ. 600,000. 600,000. ຄືບໍ່ເບີກນຳເພິ່ນໄປແປງລົດຊະ? ເບີກຈັກໜ່ອຍເມຍເຮັດເງິນໝົດ ລາວກໍຈະໄດ້ໂທລະສັບອີກ ບໍ່ພາເບີກ. ເມຍ ໂອ້ຍເນາະ. ມື້ນັ້ນກໍບໍ່ໄດ້ຈັບໂທລະສັບ ມີແຕ່ລາວເບິ່ງເບິດ. ສາກ ໂອ້ ຄັນບໍ່ສາກແບັດ ໃຄແດ່ ຄັນສາກແບັດໄວ້ ລາວເບິ່ງ ຮູ້ເມື່ອມາ ຂ້ອຍມານອນຕົວແລງ ຍິນສຽງວ່າແມ່ມໆ ລາວປາກໄປ ແບບມາເບິ່ງ ບໍ່ຈັກເບິ່ງຄລິບ ເບິດແບັດເລີຍ ໝູ່ໂທຫາກໍບໍ່ໄດ້ແລ້ວ ຢ່າເພິ່ນ ບໍ່ແລ້ວວະ ຫາເງິນໄດ້ພຸ້ນລະ ຍັງຊິເຄາະໃຫ້ເພິ່ນຊະ. ຂ້ອຍເປັນໝູ່ເພິ່ນ. ຄືບໍ່ໄປກິນຢູ່ຮົ່ມໝາກຂໍ້ພຸ້ນ? ມັນໃກ້ ແນວມັນຮົ່ມເນາະ. ແນວມັນຮົ່ມ. ອັນນີ້ຄົນດຸຄົນໝັ່ນເດ້ ເພິ່ນວ່າກິນເຂົ້າຕິດມື. ຫຼາຍຂີ້ດິນກໍບໍ່ແຫ້ງ. ວ່າມັນກໍແລ້ວ. ບໍ່ໄດ້ໃສ່ເກືອແປ້ງນົວບໍ່? ໃສ່ປາແດກປຸງ. ໃສ່ປາແດກປຸງ. ເຮັດກິນເອງເລີຍບໍ່ນີ້? ແມ່ນ. ເຈົ້ານີ້ກໍດັງໄຟໄວ້ໃຫ້ລູກນ້ອງກິນເຂົ້າເລີຍ. ມາເຮັດກິນເອງ ເພິ່ນເອົາໜັງມາແລ້ວ. ໂອ້ ຈີ່ໜັງແລ້ວກໍແລ້ວລະ. ລູກນ້ອງກໍນອນນຳກັນ. ນອນນຳກັນ. ເພິ່ນບໍ່ໄດ້ຊະ ເຂົາວ່າຕຸກເພິ່ນຊິມານະ. ວ່າມີແຕ່ວ່າບໍ່ແລ້ວ ມື້ວານມື້ຊືນນີ້ວ່າເຄີກໄປບຸນສົງເຮືອ ຂ້ອຍວ່າໃຫ້ມັນແລ້ວແຫຼະ ຄັນເພິ່ນບໍ່ຂຶ້ນມາແຫຼະ ຄືຂ້ອຍເຮັດສອງຄົນນີ້ແຫຼະ. ປ່ອຍໃຫ້ເພິ່ນ ເພິ່ນຊິ ຢ້ານວ່າລຸງເງາະຜູ້ນັ້ນນະ ຢ້ານຮັບຕໍ່ບໍ່ ຫຼືແນວໃດງານ. ແທ້ຈິງງານມັນພໍແລ້ວແລ້ວ ຍັງຂ້ອຍເຮັດສາມມື້ ສອງມື້ ອັນນີ້ກໍຂ້ອຍມາສາມມື້ນີ້. ເຈົ້າກໍເບິ່ງ ມື້ອື່ນມື້ຮືນີ້ກໍຈົບແລ້ວ. ຄັນວ່າຊິຄ້າງ ຮຽບຮ້ອຍແລ້ວຕິ. ວ່າຊິຄ້າງກໍຊິອັດທວນຫັ້ນຊິຊ້າແດ່ ເພາະວ່າເຮັດ ຊິອັດທວນກ່ອນ. ເຮັດຊົງໃດອັນນີ້ນະ? ຊົງໂມເດີນ. ໂມເດີນບໍ່ນີ້? ແມ່ນ ໃບເຮືອນຊາວແຕວ. ບັດນີ້ກໍໃສ່ ແລ້ວບັດນີ້ໃສ່ໄມ້ຫ້ອຍແລ້ວບາດນີ້ ຄືແລ່ນມາເລີຍເດ້ນີ້. ໂດຍ. ໃສ່ໄມ້ຫ້ອຍເປັນຕອນ ແລ້ວກໍຖ້າດັງນີ້ ຖ້າເບົາລີມາກ່ອນ ຕ່ຳສູງເດ້. ເພິ່ນວ່າຢາກເຮັດເພີນໆ ເພິ່ນບໍ່ຢາກເຮັດແງນ. ຖ້າເພິ່ນກ່ອນ ເຮົາກໍພໍດີຕ່າງເຊົາເມື່ອຍແດ່. ເຮັດແງນຫຼາຍກໍບໍ່ງາມ. ແມ່ນ. ເພິ່ນກໍເຮືອນກໍບໍ່ນ້ອຍບໍ່ໃຫຍ່ ສ່ຳກັບເຮືອນຊ່າງຫັ້ນແຫຼະ ຂ້ອຍເບິ່ງນະ. ຫາກໄມ້ນີ້ກໍຊິຍົວກໍໄດ້ຕໍ່ ໄມ້ຄືໄມ້ຄ້າງກໍໄດ້ ຕໍ່ ສ່ຳກັນກັບເຮືອນຊ່າງ ກັບເຮືອນເຈົ້ານະ. ແມ່ນ ເຮືອນຂ້ອຍ 8 ຄູນ 9 ຜູ້ນີ້ເພິ່ນ ເຈົ້າເຮັດແລ້ວບໍ່ເຮືອນເຈົ້ານະ? ຍໍໄວ້ແດນຄານໄວ້ຈັກປີໃດແລ້ວ. ເຫັນເພິ່ນປູກຜັກປູກຫຍ້າປູກເຜັດ ຄືຊິດົນແລ້ວບາດນີ້ວ່າ. ຢູ່ໝ່ອງໃດເຮືອນເຈົ້າ? ເຮືອນໄອ້ຈະຕັ້ງໃໝ່ ເຊິ່ງທາງແວ່ເຂົ້າດົງຢາງນັ້ນນະ. ບ່ອນໄມ້ຫົກຕໍໄມ້ນັ້ນແຫຼະ ແບບໄຟມັນລົ້ມແລ້ວ ຕັ້ງໄວ້ຊື່ໆບໍ່? ແມ່ນ ຕັ້ງ. ແຕ່ເກົ່າກໍບໍ່ໄດ້ນັ້ນດອກ ບໍ່ໄດ້ເຮັດຄານເຮັດຫຍັງດອກ ມາແຕ່ວ່າ ໝູ່ໃນໂຮງງານຫັ້ນວ່າ ເອົາແດ່ແມ່ປູນວ່າ ມັນອັນນັ້ນຊິແຂງເລີຍ ຂາຍ ເພິ່ນຕ່າງຊ່ວຍແດ່ ເພິ່ນໃຫ້ເລີຍ ເພິ່ນຂາຍໃຫ້ຖືກໆ. ຂາຍຖືກ ເລີຍໃຫ້ ບໍ່ໄດ້ມີເງິນດອກ. ມີເພິ່ນຂາຍຖືກບອກເຮົາອີກນີ້ກວ່າ. ເຮົາກໍຢາກໄດ້ ເຮົາກໍຢາກໄດ້ເດ້. ໂຍ ຂ້ອຍກໍໂຊໄດ້ ກໍຊິບືນໄປທາງນີ້ນະ ໄປຢືມນຳພໍ່ເຖົ້າອີກເດ້ ເວົ້າຄວາມຈິງເດ້ ຂ້ອຍບໍ່ໄດ້ຕົວະເດ້ ຂໍຢືມນຳເພິ່ນ. ບໍ່ໃຫ້ ຂໍຢືມນຳພໍ່ເຖົ້າ. ແມ່ນ ມາຊື້ອັນບລັອກກັບເຫຼັກຫັ້ນ. ຊ່ວງນັ້ນມັນຍາມນາເດ້ ເດືອນ 6 ເດືອນ 6 ເດືອນ 7 ເດືອນ 7 ເດ້ ຝົນຕົກ. ຢືມເພິ່ນຈັກລ້ານ? ປະມານ 6,000 ນີ້ແຫຼະ. ປະມານ 6,000 ກັບປະມານ 3 ລ້ານເນາະ. ເພິ່ນເວົ້າວ່າຄັນເອົາມາໃຊ້ ປະມານ 3 ລ້ານ ເພິ່ນບໍ່ເອົາໄດ້ເງິນກີບນະ ເພິ່ນເອົາເງິນບາດຄືເກົ່າ. ແຕ່ນີ້ໃຊ້ເພິ່ນນະບໍ່ຕອນ? ຍັງແຫຼະ ບໍ່ທັນເວົ້າດອກ. ໄດ້ໄຟໃຫ້ເມຍເຍືອງ ແລ້ວກະໄດ້ໂທລະສັບໃຫ້ເພິ່ນຫຼິ້ນກ່ອນ. ເຮົາຊິຄ່ອຍຫາໄປພຸ້ນແຫຼະ. ເຮືອນນີ້ບໍ່ທັນເວົ້າດອກ ເຮັດກະຕອບກະແຕບພໍຢູ່ ຢູ່ໄປກ່ອນ. ເອົ້າ ກິນເຂົ້າແລ້ວກໍເຕີມເອັມນີ້. ໂອ້ຍ ຂອບໃຈ ຂອບໃຈ. ເອົາ ໃຊ້ລູກນ້ອງ ເອົາໃຫ້ລູກນ້ອງນຳ ເອົາ. ບໍ່ນິວມາບໍ່ ບໍ່ນິວ? ເອົາ ເອົາ ນ້ອງນິວຂວດໜຶ່ງ. ໂດຍ ຂອບໃຈ. ໂດຍ ເຮົາກິນແລ້ວເຮົານະ. ໂອ້ ເຕີມແລ້ວກິນນີ້. ເຕີມແລ້ວບໍ່? ເຕີມແລ້ວ ເຕີມແລ້ວ. ໃຊ້ນ້ອງສາຍຟ້າກັບ ດຽວນີ້ ນ້ອງໄອ້ນັ້ນເດ້ ນ້ອງບຸນທະວີເດ້. ມາເອົາພາເຂົ້ານີ້ເຮີ້ຍ ເອົາພາເຂົ້ານີ້. ບຸນທະວີ ເຮັດຫຍັງອະ? ລົງມາແດ່. ກ່ຽວແລ້ວລະບໍ່ເຂົ້າອະ? ຈັກໄດ້ຈັກພອນມື້ເຊົ້ານີ້ ລົງແຕ່ເຊົ້າໆ ແລ້ວຂ້ອຍນີ້ແຫຼະ. ປຸກ ຈະຢູ່ພຸ້ນລົງໄປ. ແຕ່ກໍຈັບເຈືອຢູ່ຜູ້ນ້ອຍໄດ້ລູກ ແຕ່ ເອົາແມ່ເອັມມາ. ເອົາ ພັກຜ່ອນຈັກໜ່ອຍ. ລົງວຽກລົງງານ ໃຄແດ່ ບໍ່ໄດ້ໄປທາງໃດ ຢູ່ນຳຊ່າງ. ພາໄປຕັດຜົມ ແຕ່ງໂຕເຮັດຜູ້ບ່າວ. ນີ້ບໍ່? ບໍ່ຢາກແທໜວດ. ໂອ້ ແທບໍ່ໄດ້ເດ້ ເຂົາຢູ່ຂ້ອຍ. ໂອ້ ເຮັດແລ້ວແຫຼະເນາະ. ພາເຂົ້າວັດເຂົ້າວາເດ້ຂ້ອຍວ່າ ທຳບຸນທຳສິນເດ້. ຄົນບຸນເພິ່ນ ວັດນີ້ແຫຼະເນາະ. ແລ້ວແຕ່ເພິ່ນພາໄປທາງໃດກໍໄປວ່າ. ມີແຕ່ຕະໂກນຫົວ ຫຸ້ມຜ້າເຫຼືອງແລ້ວລະ. ຊ່າງກໍຍັງບໍ່ຫົ່ມບໍ່ໄດ້ດອກ ຢ້ານເວົ້າແລ້ວຊິເປັນບາບເປັນກຳ. ໂດຍ. ເວົ້າຄຳນີ້ກໍບໍ່ແຮງເດ້. ໂດຍ. ຍັງຢູ່ສ້າງຢູ່ຊາໄປກ່ອນ. ບໍ່ໄດ້ດອກເຮົາ ເຮົາເວົ້າຕົງໆໂລດ ຢູ່ນຳວັດນຳວາບໍ່ໄດ້ເຮົານະ. ມັນຄົນມັກສ້າງມັກສາ ກໍເຫັນໝູ່ເຮັດຫັ້ນເຮັດນີ້ ຍັງຢາກແລ່ນໄປຫັ້ນໄປຊ່ອຍໝູ່. ໂດຍ ແຕ່ວ່າແບບວ່າໄປທຳບຸນທຳຫຍັງນີ້ໄປນຳໄດ້ຢູ່ ຄັນ ຊົ່ວຄາວໄດ້ ໃຫ້ ບໍ່ໄດ້ຕະຫຼອດ. ຢູ່ປະຈຳໃນວັດນີ້ ໂອ້ ບໍ່ໄດ້ດອກ. ບໍ່ໄດ້ດອກ. ບໍ່ໄດ້. ເຮົາມັນຮູ້ໂລກພາຍນອກເຖິງແລ້ວເດ້. ແມ່ນ. ຖ້າວ່າເຮົາອັນແຕ່ນ້ອຍຫັ້ນນະ ໂດຍ ໄດ້ຢູ່ແບບນັ້ນ. ແມ່ນ. ແບບບໍ່ນັ້ນນີ້. ເປັນໃດນ້ອງນິວ ທາງຢູທົງຢູທູບ ໄດ້ເງິນເດືອນນະບໍ່? ຍັງ. ຄືດົນແທ້. ຍັງຈິລີຢູ່. ຍັງບໍ່ໄດ້ອອກອີກເທື່ອເລີຍບໍ່? ຍັງ. ຍອດວິວເພິ່ນກໍ ອັນໄອ້ນັ້ນມາແລ້ວບໍ່? ອັນ ພິນກໍຍັງບໍ່ມາໄດ໋. ປ້າ ຄືດົນແທ້. ຈັ່ງວ່າ. ເຈົ້າບໍ່ໄດ້ລອງໄປຖາມທາງອື່ນນຳບໍ່? ຢ້ານມັນຕົກຄ້າງທາງໃດແດ່. ກໍໃຫ້ເພິ່ນເຊັກເບິ່ງຢູ່ ແຕ່ມັນກໍບໍ່ໄດ້ ບໍ່ມີ. ດຽວຢ້ານແຕ່ຢືນຢັນຕົວຕົນເອົາຫັ້ນແຫຼະ. ໂດຍ. ຕ້ອງຫາວິທີໜຶ່ງ. ໂອ້ຍ ຄືເວົ້າໄລ່ວ່າຫັ້ນຄືກັນແຫຼະ ລາວກໍວົນໆຢູ່. ຂ້ອຍຊ່ວງນັ້ນບັດຄົນແຮັກຊ່ອງຂ້ອຍນະ. ໂອ້. ເບິ່ງວ່າ ໂອ້ຍ ແຮັກອີ່ຫຼີໃດ໋ ພະຍາຍາມເຂົ້າຊ່ອງຂ້ອຍ ພຶກດີບໍ່? ຂ້ອຍຈົນ ໂອ້ ຕາຍແລ້ວບັດນີ້ວ່າ ຈົນຊິໄຫ້ຂ້ອຍນະ. ເຫັນແຕ່ເພິ່ນມາເວົ້າຊ່ວງ ໂອ້ ໂດນ. ນີ້ກໍຄືກັນເທື່ອໜຶ່ງ ແຮັກຊ່ອງ ບໍ່ ເຂົ້າບໍ່ໄດ້. ໃຜຈະແກ້ໄດ້? ພໍດີໃຫ້ອາຈານລາວລາວແກ້ໃຫ້ ໃຫ້ລາວໃສ່ໂຮງລະຫັດອີ່ຫຍັງເພີ່ມເຂົ້າໄປ. ໄຄແນ່ບັດນີ້ບໍ່ເຫັນມາແລ້ວ. ຊ່ວງອັນເຮັດແລກໆນະບໍ່ ຕາຍໂລດບັດນີ້ວ່າ ມັນມີບັນຫາ ບໍ່ມີບັນຫາແນວໜຶ່ງກັບແນວໜຶ່ງ ນ້ອງນິວເອີຍ. ເລື່ອງຢູທູບເຮົາ ເພື່ອເຮົາຊິໄດ້ເງິນໄດ້ຄຳນີ້ກະຄື ເຮົາທໍ້ນະ. ຄືຂອງອ້າຍນີ້ບັດ ເອດເຊນນີ້ກໍບໍ່ໄດ້ຂໍ. ພວກພິນພວກຫຍັງນີ້ ເອົາຂອງບ່າວຍາວເພິ່ນ. ໂອ້ ບ່າວຍາວເພິ່ນເສຍສະຫຼະເອດເຊນຊ່ອງນ້ອຍໃຫ້. ກໍເລີຍບໍ່ໄດ້ຂໍຂອງຂ້ອຍ ໃຊ້ຕົວນີ້ເລີຍ. ຂອງເຮົາລະທຸກຢ່າງໃໝ່ໝົດ. ໃໝ່ເບິດເນາະ. ແມ່ນ. ມີແຕ່ວ່າຄັນນັ້ນກໍຖາມຊື້ເອດເຊນເກົ່າ ຄົນທີ່ວ່າເຮົາໄວ້ໃຈອີ່ຫຍັງແລ້ວ ຜູ້ທີ່ເພິ່ນບໍ່ໄດ້ໃຊ້ອີ່ຫຍັງແລ້ວ ແບບວ່າເພິ່ນບໍ່ໄດ້ເຮັດຕໍ່ແລ້ວຫັ້ນນະ. ໂດຍ. ລອງ ລອງ ບໍ່ໄດ້ອີກ. ຮະ? ໂຮມຫຼຽນໄດ້ຫຼາຍແຫຼະ. ເອົ້າ ກໍຊິເປັນຫຍັງ? ອອກໝົດໄດ໋. ອອກເບິດບໍ່? ແມ່ນ ຖາມໝົດແລ້ວ. ຄືວ່າເຮົາປ່ຽນເອດເຊນໃໝ່ ຫຼຽນເຮົາກໍອອກໝົດ. ຫາກບໍ່ຍາກດອກ ດຽວອີກເດືອນໜຶ່ງກະຢືນຢັນຕົວຕົນໄດ້ແລ້ວ ຄະແນນພິນບໍ່ມາກະ ຢືນຢັນຕົວຕົນເອົາບໍ່? ແມ່ນ. ຈັກເດືອນລະເຮັດ? ໂອ້ 6 ເດືອນແລ້ວບໍ່ 6-7 ເດືອນແລ້ວ. 6-7 ເດືອນແລ້ວເນາະ. ແມ່ນ. ບໍ່ໄດ້ເທົ່າໃດດອກ ເຈົ້າ ບໍ່ ປີແລ້ວເດ້ເຮົາ. ປີແລ້ວ. ບໍ່ ແມ່ນ ອັນຕອນເຮັດທຳອິດຫັ້ນຈັ່ງໄດ້ເງິນຫັ້ນນະ. ປະມານເດືອນເຮົານະ. ເນາະ ປະມານເດືອນປາຍ. ບໍ່ຮອດເດືອນຄັບ ແມ່ນ ປະມານ 10 ປາຍມື້ນີ້ເຮົາກໍຜ່ານເບິດແລ້ວເດ້. ເພິ່ນຜ່ານ ເພິ່ນເອົາເອເຊັນເຂົ້າ. ເອົາເອເຊັນວ່າຍາວ ເພາະວ່າກອກຂໍພິນຂໍຫຍັງແຫຼະ ມັນບໍ່ໃຫ້ກອກ ແລະ ມັນເຮັດຍາກ. ໂດຍ. ໃຊ້ຊິມຫຼັກເກົ້າກອກນະ ມັນບໍ່ໄດ້ ອາຈານລາວວ່າຕ້ອງປ່ຽນຫຼັກ ເອົາເປັນຫຼັກຫ້າ. ເຮົານະ ໝົດເງິນຊື້ຊິມນີ້ກໍໝົດເປັນລ້ານ. ບໍ່ ໂອ້ຍ ນັ້ນແຫຼະ ຊື້ຊິມມາກອກຂໍ້ມູນນະ. ແມ່ນ ມັນບໍ່ໄດ້ ຊິມ ໂດຍ ໂດຍ. ເຂົາວ່າຊິມຫຼັກເກົ້າ ອັນລຸ້ນເກົ່ານະ ຊື້ອັນຊິມລະ 250,000 ຊື້ໃນອັນນັ້ນເພິ່ນນະ ຕົວລຸ້ນເກົ່ານະ 250,000. ບໍ່ໄດ້. ບໍ່ໄດ້. ຕ້ອງຫຼັກຫ້າຫຼັກສອງໄປ. ຫຼັກເກົ້າໝົດບັກຫຼາຍ ອັນຫຼັກ ອັນບັກຫຼາຍອັນ ໄປຫຼັກຫ້າອີກກໍໝົດຫຼາຍອັນເຕີບ. ອັນໜຶ່ງ 60,000 ຫຼັກຫ້າ. ກໍຍັງວ່າ ໂອ້ ບໍ່ມີວ່າເພິ່ນເຊັກຫຍັງນີ້ ໂດຍ ບໍ່ມີວ່າຊັ້ນ. ຍັງບໍ່ໄດ້ ແລ້ວວ່າຊັ້ນ ເຮັດໄປເຮັດມາໄດ້ນຳຫຼັກຫ້າ. ໂດຍ ໄດ້ນຳຫຼັກຫ້າ. ແມ່ນ. ໂອ້ ອອກໃໝ່ວ່າໂທລະສັບນີ້. ແມ່ນ. ໂອ້ ຖອຍໃໝ່ເນາະ ຄັກອີ່ຫຼີນີ້ ຍັງບໍ່ໄດ້ຢູ່ຂ້ອຍ ລຸ້ນໃດນີ້? 24. ວ້າ 0024 ໂທ້ S24 ອັລຕາບໍ່? ແມ່ນ. ແຈ່ມເປັນແຈ່ມເລີຍນີ້ເນາະ. ແຈ່ມເລີຍ. ເອົາ ໄປຊະ ດຽວໄປຫານ້ອງບຸນທະວີເພິ່ນກ່ອນ ເບິ່ງ ເລາະເບິ່ງເຮືອນເບິ່ງຊານກ່ອນ ໂດຍ. ບໍ່ຊ່າງ ໄປໃສເດ້ ໃສນ້ອງບຸນທະວີ? ໂອ້ ໃສກ່ຽວເຂົ້າຢູ່ໃສບ້ານນີ້? ກ່ຽວຢູ່ນີ້ບໍ່? ໂທ້ ກິນເຂົ້າແລ້ວບໍ່? ຍັງ ໄດ້ຫຍັງກິນ? ບໍ່ມີແນວກິນ. ໂອ້ຍ ລະບ່າວກໍບໍ່ໄດ້ຊື້ກັບເຂົ້າມາຊ້ຳ. ໃຜບໍ່ໄດ້ກ່ຽວບໍ່ເຂົ້ານະ? ຮະ? ຢາກນອນ? ນອນເດິກບໍ່? ຮະ? ບໍ່ເຄີຍນອນເວັນ. ມາພີ້ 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 ມາ. ໃສອ້າຍ ໃສອ້າຍເຈົ້າເດ້? ເພິ່ນເຮັດຫຍັງກັນນະ? ຮະ? ນອນຫຼັບແລ້ວ. ອ້າວ ເພິ່ນບໍ່ສຳບາຍບໍ່? ຄືວ່າບໍ່ສຳບາຍບໍ່ມື້ວານນີ້ນະ? ເພິ່ນກິນຢາແລ້ວ. ຮະ? ໃສຫະ? ຮະ? ເບິ່ງດູຫະ ເພິ່ນບໍ່ສຳບາຍບໍ່? ຢູ່ສອງຄົນ. ຢູ່ສອງຄົນ. ເມື່ອຍ. ໂອ້ຍ ເຮັດໄດ້ຊິແລ້ວຊະ. ປາໂທ້ ອີຫຍັງອັນນີ້? ເບິ່ງຫະ ເບິ່ງແດ່ ໝ່ອງຢູ່ໝ່ອງເຊົາຫາ ບໍ່ຢ້ານງູຂຶ້ນມາກ່ຽວບໍ່ນີ້? ຮະ? ຍັງບໍ່ໄດ້ກ່ຽວເຂົ້າບໍ່ມື້ນີ້? ກ່ຽວແຕ່ຕອນເຊົ້າ. ສະບາຍດີລະ. ສະບາຍດີ. ເອົາຂະໜົມມາລະບ່າວຊື້ມາຝາກເນາະ. ໂດຍ. ອ້າຍເຈົ້າເພິ່ນຍັງບໍ່ເຊົາໄຂ້ຢູ່ຕິ? ຍັງບໍ່ເຊົາໄຂ້. ເອົາຊະ ໃຫ້ເພິ່ນພັກຜ່ອນກ່ອນພີ່ນ້ອງເອີຍ. ບໍ່ໄດ້ກ່ຽວເນາະເຂົ້າມື້ນີ້ເນາະ? ກ່ຽວຕອນແລງເອົາບໍ່? ໃຊ່ວ່າຊິໃຫ້ໝູ່ມາກ່ຽວຊ່ອຍຊະ? ເພິ່ນບໍ່ຮູ້ ໝູ່ເພິ່ນກໍ ໝູ່ເພິ່ນບໍ່ຮູ້. ຄືວ່າຊິໃຫ້ໝູ່ ຊິຈ້າງໝູ່ມາກ່ຽວຊ່ອຍ ໝູ່ບໍ່ໄດ້ມາບໍ່ຊະ? ໝູ່ເຂົາຄາກ່ຽວເຂົ້າ ເຂົາຄາກ່ຽວເຂົ້າ. ໂດຍ. ຍັງບໍ່ໄດ້ກິນເຂົ້າທ່ຽງຢູ່ເຈົ້ານະ? ມາມົງມາມ່າກໍບໍ່ມີບໍ່? ຮະ? ມີ ມີ ຕົ້ມມາມ່າໄດ້ກິນເດີ. ໂດຍ. ລະບ່າວບໍ່ໄດ້ຊື້ໄອ້ກັບເຂົ້າມາຊ້ຳ ແລ່ນກາຍເລີຍມາແວະຊື້ຂະໜົມຢູ່ນີ້ມາຝາກ. ນອນຫັ້ນລະ. ເຈົ້າຢາກນອນ? ໂດຍ. ໄປນຳກັນ. ບໍ່ແມ່ນອັນໄປຫຼິ້ນບຸນຊ່ວງເຮືອບໍ່ຄືນນີ້? ບໍ່ໄດ້ໄປບໍ່? ບໍ່ ມານອນ. ມານອນເລີຍ. ນອນເລີຍ. ບໍ່ແມ່ນເປັນໄຂ້ບໍ່? ເຈົ້າເມື່ອຍບໍ່? ມານອນ ຫຼັບ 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 ຫຼັບ. ຫຼິ້ນໂທລະສັບແລ້ວຢາກຫຼັບ. ໂດຍ. ເຈົ້າກໍຢ່າຫຼິ້ນຫຼາຍເດ້ ບໍ່ເຫັນບໍ່ໃນຄລິບ ຫຼິ້ນໂທລະສັບຫຼາຍ ຕາໂປ ຕາບວມ. ຕອດ. ເຈົ້າເຫັນຢູ່ບໍ່? ແຕນຕອດ. ແຕນຕອດ. ເອົາຊະ ແຈ່ວມະຂາມໃຜເຮັດນີ້? ເອົາຍາວເຮັດແຕ່ວານນີ້ບໍ່? ໂດຍ. ໂອ້ ຄັກເດ້ນີ້. ນີ້ມະຂາມ. ໃຊ່ມະຂາມ. ນີ້ມະຂາມນີ້. ໃຊ່ເບິ່ງດູ ຄືນ້ຳລາຍແຕກແທ້. ເອົາ ກິນສົ້ມຂາມກ່ອນ ນີ້ບໍ່? ໂອ້ ຄືຫ່ຽວເບິດລະ. ຂາມວານນີ້ບໍ່? ງານໄປເອົາ. ຫື? ມະຂາມບໍ່ນີ້ ມະຂາມບໍ່ຍາວ ປິດຖົງແລ້ວຕະຫຼອດ. ໂອ້ ເວົ້າແລ້ວບໍ່ຍາວນະ ເນາະ ມາກິນສົ້ມ. ວານນີ້ບໍ່ຍາວເຮັດຫຍັງໃຫ້ກິນ? ເອົາກໍແຈ່ວແລ້ວກໍ ບໍ່ ອັນ ບໍ່ຍາວເພິ່ນເຮັດຫຍັງສູ່ກິນວານນີ້ກັບເຂົ້າ? ລາວຊື້ຂອງກິນມາ. ລາວຊື້ຂອງກິນມາໃຫ້. ໂດຍ. ລາວກິນເຂົ້າລາວກໍມາ. ມາເວັນ. ນອນ ນອນກິນຢູ່. ຊ່ວງເລີຍຕິ? ກິນໃນຊ່ວງເລີຍ. ນັອດຫຍັງຫັ້ນນະ? ມັນຈັບເບິ່ງ. ນັອດຈັບໄອ້ແຜງໂຊລາເຊວຫັ້ນບໍ່? ບໍ່ສົ້ມເນາະ ໝາກຂາມ. ຫວານໆ ເບິ່ງເດີຄ່ະ. ບ່າວຍາວບໍ່ມາເນາະມື້ນີ້ເນາະ. ບໍ່ມີຜູ້ເຮັດແນວກິນໃຫ້ກິນນະ ບ່າວຍາວບໍ່ມາ. ເມື່ອຍ ໂອ້ ຢາກນອນບໍ່? ໄປນອນໄປຊະໄປ. ໄດ້ນອນກໍຢາກນອນ ໄປໃຫ້ເດັກນ້ອຍນອນເວັນ. ໄປນອນໄປຊະໄປ. ນອນເວັນເປັນຄົນຂີ້ຄ້ານ. ໄປຫຼິ້ນບຸນຊ່ວງເຮືອບໍ່ວານນີ້? ໄປແຕ່ມື້ນັ້ນ. ຮະ? ໄປມື້ດຽວ ມື້ດຽວພໍແລ້ວ ໄປຍັງຫຼາຍມື້ແຮະ. ເຈົ້າບໍ່ກິນບໍ່? ຫື? ບໍ່ມີບໍ່ ທົ່ງນາເຈົ້າ? ບໍ່ມີບໍ່? ຍາມເຈົ້າແກງໜໍ່ໄມ້ເຈົ້າໄປເກັບຢູ່ໃສຊະ? ຢູ່ທົ່ງພຸ້ນ. ບ່າວຍາວລາວມັກແຈ່ວຫວານ ບ່າວຍາວ. ແອງນີ້ກະ ຢູ່ສອງຄົນຄືກັນເລີຍ. ອົດເອົາ ຈັກໜ້ອຍກໍໄດ້ຢູ່ເຮືອນໃໝ່ແລ້ວ. ບ່າວຕູນຍັງບໍ່ທັນ ບ່າວຕູນຍັງບໍ່ມາ. ບ່າວຕູນຍັງຢູ່ພະລານຢູ່. ມື້ອື່ນພຸ້ນຈັກເພິ່ນລົງມາ. ໄປສາລະບ່າວອອກເມືອປະເດີບັດນີ້ເດີ. ມື້ໜ້າລະບ່າວຊິມາຢ້ຽມໃໝ່. ຢາກນອນກໍໄປນອນເດີຊະເດີ. ຮະ? ຖ້າບ່າວນິວ. ຖ້າບ່າວນິວ. ບ່າວນິວຊິພາໄປໃສ? ຖ້າຖ່າຍຄລິບແລ້ວ. ຖ້າຖ່າຍຄລິບແລ້ວ. ຊ່ວງໄດ້ບັດນີ້. ຖ້າມາກິນສົ້ມ ວມເຮືອນນ້ອງລາວເດ້. ແຊບ ຂອບໃຈເດີ. ໄປພີ່ນ້ອງ ໄປເລາະເບິ່ງເຮືອນກ່ອນ. ໄປລະບ່າວ ກັບເດີ. ເບິ່ງກ່ອນພີ່ນ້ອງ. ໄວຢູ່ເດ້ ລາວເຮັດກັນເນາະ. ຊ່າງພັກຜ່ອນຢູ່ພີ່ນ້ອງເອີຍ. ເອົ້າ ໂອ້ ນອນຢູ່ນີ້ເລີຍບໍ່? ແມ່ນ. ໂອ້ ໄດ້ຫຍັງມານະ? ໂອ້ຍ ເຄື່ອງບ່າວນິວມາໃຫ້. ບໍ່ໄດ້ຜັດໄຂ່ຍຳເຮັດວຽກ. ອໍ ຄັກແລ້ວຊະ. ຂອບໃຈນຳເພິ່ນ. ໂດຍ ຜູ້ໃຫຍ່ຝາກມາໃຫ້ບໍ່? ແມ່ນ. ນອນຢູ່ນີ້ຕິ? ງົບງົບແລ້ວ. ບໍ່ໄດ້ມີແນວປູບໍ່ທາງພື້ນ? ບໍ່ແລ້ວ ມັນບໍ່ໄດ້ເອົາສາດມາ. ບໍ່ເອົາແພ. ບໍ່ຢ້ານຂີ້ເຂັບແມງງອດຕອດບໍ່? ວ່ານີ້ແຫຼະ ຢູ່ນຳເພິ່ນນັ້ນແຫຼະ. ຂໍຢູ່ຂໍນອນນຳເພິ່ນນີ້ແຫຼະ. ຈັ່ງໃດເຮົາກໍຢູ່ມາອາໄສເພິ່ນເດ້. ໄຄຢູ່ດອກ ອັນມັນເປັນເຕັນໃນນີ້ ລົມພັດກໍຢ້ານແຕ່ປິວ. ແຕ່ມັນໝອກລົງກໍຊອດໄດ້. ຊອດບໍ່? ຍາມລົມບໍ່ຢ້ານ ຍາມລົມ. ອອກຮ້ອນເສີຍຕິ? ຊອດແລ້ວ. ຕອນຊິແຈ້ງພຸ້ນນະໝອກລົງ. ລົງ. ໂອ້ ຂຶ້ນແຕ່ວານນີ້ບໍ່? ວານນີ້ຂຶ້ນອັນດຽວນີ້ ຂຶ້ນໂຕນີ້ນະວານ. ຂຶ້ນຕອນບ່າຍໆ ຕອນຄ່ຳ. ເຮົາເຮັດຫຼັງຮ້ານແລ້ວ ມື້ນີ້ຖືວ່າ ໄວຢູ່ເນາະ. ຕອນບ່າຍນີ້ຖືວ່າລົງວຽກບັດນີ້ແລ້ວ ຖືວ່າໃສ່ຄືແລ້ວເບິດແລ້ວ ຊິຫາເບິ່ງດັງເບິ່ງຫຍັງ ຕັດອອກຕັດຫຍັງໃຫ້ເພິ່ນ. ດັງກໍເອົາໂຕນີ້ເລີຍບໍ່? ເບິ່ງຊອກເບິ່ງຊຸມຊ່າງນັ້ນແຫຼະ ຕົວຍາວປະ. ຄັນວ່າມັນບໍ່ພໍຈັ່ງໃຊ້ ເອົາໄວ້ໃຫ້ເພິ່ນໃຊ້ ຍັງເຫຼືອສາມສີ່ໂຕ ຍັງບໍ່ທັນໄດ້ນັ້ນ. ຄືກໍ່ນີ້ເພິ່ນທັນໄດ້ເວົ້າ ທັນໄດ້ວ່າບໍ່? ຍັງບໍ່ ຍັງບໍ່ມີງົບ. ຍັງບໍ່ມີງົບບໍ່? ມີແຕ່ງົບຫຼັງຄາເນາະ. ແມ່ນ. ງາມດີ ເຂົາຂຶ້ນກັນນະ. ຫາຊິກ່ຽວໄດ້ຊ່ຳນີ້ບໍ່? ກາລົງແຕ່ເຊົ້າ ຮອບແລກຍັງບໍ່ທັນມາ. ປະຈຳຊ່ອງໄອ້ນ້ອງນັ້ນແຫຼະ. ເອີ ແມ່ນ ເດັກນ້ອຍນະ. ຍັງດີໄດ້ຊ່ຳນີ້ເນາະ. ຖືວ່າເກັ່ງເດ້ນີ້. ໂຕເອງກໍຍັງຈັກກິນເຂົ້າຢູ່ໃສ ຢູ່ໃສ. ຂະໜາດຊ່າງມາເບິ່ງກໍລຳໄລຢູ່ ຍັງບໍ່ກິນເຂົ້າຮ່ວມ. ເຂົາກິນເຂົ້າຕົ້ມເຂົ້າໜົມໄປ. ໂອ້ຍ ເດັກນ້ອຍເຮີ້ຍ ໄປຖືເດັກນ້ອຍຫຼາຍກໍນັ້ນແຫຼະ. ເຂົາບໍ່ໃຫ້ ໃຫ້ພັງກໍບຸນແລ້ວນະ. ຊິພັກຜ່ອນບໍ່ ຫຼືຊິເຮັດຕໍ່ນີ້? ຈັກໜ້ອຍ. ເອີ ໃຫ້ລູກນ້ອງພັກຜ່ອນກ່ອນ. ເອົາ ສະໃຫ້ທາງພໍ່ຊ່າງເພິ່ນພັກຜ່ອນກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີ. ໄປພີ່ນ້ອງ.